ຮືອໄຟລາມະກຽນ ຊະນະເລີດການປະກວດເຮືອໄຟງາມໃນບຸນອອກພັນສາປະວາລະນາບຸນໄຫຼເຮືອໄຟປີ 2025 ຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກ. ສະໜັບສະໜູນໂດຍ ເປັບຊີ. ງານປະກວດເຮືອໄຟງາມໃນບຸນອອກພັນສາປະວາລະນາບຸນໄຫຼເຮືອໄຟ ຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກ ຈັດຂຶ້ນໃນຕອນຄ່ຳວັນທີ 8 ຕຸລາ 2025 ມີເຮືອໄຟເຂົ້າຮ່ວມປະກວດ 17 ລຳ ທີ່ມາຈາກບັນດາບ້ານພາຍໃນເທດສະບານນະຄອນ, ສະຖາບັນການສຶກສາ, ໂຮງຮຽນ, ຫົວໜ່ວຍທຸລະກິດ ແລະ ມີເຮືອໄຟປະກອບສ່ວນສະເຫຼີມສະຫຼອງຫຼວງພະບາງເຂົ້າມໍລະດົກໂລກຄົບຮອບ 30 ຈຳນວນໜຶ່ງລຳ. ພິທີເລີ່ມຕົ້ນຈາກການທຳພິທີທາງສາສະໜາ ເທດສະຫຼອງເຮືອໄຟຢູ່ວັດປ່າຮວກ. ຈາກນັ້ນ, ທ່ານ ສຳນານ ສຸນທານີ ເລຂາຄະນະບໍລິຫານງານພັກນະຄອນຫຼວງພະບາງ ປະທານຈັດງານປະກວດເຮືອໄຟງາມປະຈຳປີ ຄ.ສ. 2025 ໄດ້ກ່າວເປີດງານວ່າ ພໍເຖິງຄ່ຳຄືນຂອງມື້ແຮມ 1 ຄ່ຳເດືອນ 11 ລາວຂອງທຸກໆປີ, ປະຊາຊົນບັນດາເຜົ່າຊາວຫຼວງພະບາງທຸກຖ້ວນໜ້າ ໄດ້ພ້ອມກັນຈັດພິທີເທດສະຫຼອງເຮືອໄຟຢູ່ທີ່ວັດປ່າຮວກ ແລະ ປະກວດເຮືອໄຟງາມຂຶ້ນ ເພື່ອສະແດງເຖິງວັດທະນະທຳອັນຍອດຍິ່ງຂອງຊາວຫຼວງພະບາງ, ຊຶ່ງຈະໄດ້ແຫ່ຂະບວນໄປຕາມຖະໜົນສີສະຫວ່າງວົງ ຈົນເຖິງທ່ານ້ຳວັດຊຽງທອງ, ແລ້ວນຳເອົາເຮືອໄຟໄຫຼລົງແມ່ນ້ຳຂອງ. ຄະນະກຳມະການໄດ້ກຳນົດຫົກມາດຖານຂອງການປະກວດຄື ໜຶ່ງ ມາທັນເວລາ ແລະ ຕັ້ງຂະບວນເປັນລະບຽບ, ສອງ ໂຄງສ້າງ ແລະ ສິລະປະການຕົບແຕ່ງເຮັດດ້ວຍວັດສະດຸທຳມະຊາດ ແລະ ມີຄວາມສວຍງາມ, ສາມ ຮູບຮ່າງ ແລະ ແນວຄິດສ້າງສັນ, ສີ່ ຂະບວນແຫ່ມີຄວາມເປັນລະບຽບ ແລະ ນຸ່ງຖືສຸພາບ, ຫ້າ ແສງໄຟໃຫ້ຄວາມສະຫວ່າງໃນເວລາແຫ່ຮຸ່ງແຈ້ງດີ, ຫົກ ແສງໄຟໃຫ້ຄວາມສະຫວ່າງໃນເວລາລົງນ້ຳບໍ່ມອດ ແລະ ເຮືອໄຟບໍ່ຈົມ. ຜົນການປະກວດປາກົດວ່າ ອັນດັບໜຶ່ງ ເຮືອໄຟລາມະກຽນ ຮ້ານອາຫານລິໂທລາວ, ອັນດັບສອງ ເຮືອໄຟກຸ່ມເມືອງງາ, ອັນດັບສາມ ເຮືອໄຟກຸ່ມຊຽງທອງ, ອັນດັບສີ່ ເຮືອໄຟເທລາພົດຫີນມະພານ ຮ້ານອາຫານລິໂທລາວ, ອັນດັບຫ້າ ເຮືອໄຟກຸ່ມຜາຄົມ.